ຍິງບັກສູງໆນະ ຍັງຖືກ. ໂອ້ຍ ສອງໂຕ. ສາມໂຕ ສາມໂຕ ສາມໂຕຄົນ ໂຕແມ່. ໝໍ້ພົດ ໃສ່ຈົນອອກໝົດ. ກະສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ກູລາກະພາທຸກຄົນມາຖາກກະຮອກເນາະ ຖາກກະຮອກກິນໝາກໄມ້. ມັນຈະມີສອງຕົ້ນເນາະ ຕົ້ນທີໜຶ່ງຈະແມ່ນຕົ້ນນັ້ນເນາະ ຕົ້ນທີສອງຈະແມ່ນຕົ້ນນີ້ເນາະ ຕົ້ນນີ້. ດຽວນີ້ເຮົາຈະມາແປງບ່ອນນັ່ງເນາະ ດຽວເຮົາຈະແປງບ່ອນນີ້ນະ ເພາະວ່າມັນຢູ່ອັນລະຫວ່າງກາງສອງຕົ້ນເນາະ. ໂອເຄເນາະ ເມື່ອກີ້ເຮົາກະໄດ້ຍິງແລ້ວເນາະ ມັນກິນຢູ່ເທິງເນາະ ມັນກິນນັ້ນເນາະ ຍິງເລີຍ ໃຫ້ມັນຕົກແລ້ວ. ໂອ້ຍ ໂອ້ ຖືກ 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 ປືນໂຕນີ້ຖືກ ຖືກແຕ່ລູກດຽວນະ ເບິ່ງ ໂອ້ ຍິງບັກສູງໆນະ ຍັງຖືກ. ໂອ້ຍ ສອງໂຕ. ໄດ້ຍິງໂຕທີສາມແລ້ວເນາະ ຈັກຖືກບໍ່ ບໍ່ຖືກ. ໂອ້ ຖືກ ຖືກ ຖືກ. ບີໃສ່ອອກ. ສາມໂຕ ສາມໂຕ ສາມໂຕຄົນ ໂຕແມ່. ໝໍ້ພົດ ໃສ່ຈົນອອກໝົດ. ແຕ່ກະຮອກສາມໂຕນີ້. ໂອເຄເນາະ ສຳລັບອັນຄລິບນີ້ກໍຈົບສ່ຳນີ້ກ່ອນເນາະ.